ມານີ້ ໜຶ່ງ ສອງ ສາມ. Passport to Success. ການຮັບລາຍການອາຫານ ແລະ ການຈັດໂຕະອາຫານ. ມື້ນີ້ເຈົ້າຈະໄດ້ຮຽນຮູ້ເປັນຫຍັງຄົນເຮົາຈຶ່ງກິນເຂົ້ານອກບ້ານ. ຈະກະກຽມອາຫານແນວໃດກ່ອນການເປີດບໍລິການ? ຈະຈອງໂຕະອາຫານລ່ວງໜ້າແນວໃດ? ໜ້າວຽກທີ່ຕ້ອງກະກຽມຂອງພະນັກງານບໍລິການອາຫານຈະຈັດໂຕະອາຫານແນວໃດ? ພະນັກງານຕ້ອງຮັບລາຍການອາຫານ ແລະ ຂັ້ນຕອນການສັ່ງອາຫານ. ຈະບໍລິການໂຕະອາຫານແນວໃດ? ຈະຮັບຊຳລະເງິນແນວໃດ? ຈະປິດຮ້ານອາຫານຫຼັງການບໍລິການແນວໃດ? ຂໍ້ມູນທົ່ວໄປ. ມີຫຼາຍສາເຫດທີ່ຄົນເຮົາກິນເຂົ້ານອກບ້ານ, ຄວາມມ່ວນຊື່ນ, ການປະຊຸມທຸລະກິດ ແລະ ເພື່ອຄວາມມ່ວນຊື່ນ, ເພື່ອປະສົບການໃໝ່, ເພື່ອຊື່ສຽງ ຢູ່ພາຍໃນຮ້ານອາຫານນັ້ນ, ເພື່ອການສັງສັນທາງສັງຄົມ. ມັນມີຄວາມສຳຄັນຫຼາຍໃນການທີ່ຈະເຮັດໃຫ້ລູກຄ້າມີຄວາມຮູ້ສຶກ ການກະກຽມອາຫານ ແລະ ເຄື່ອງດື່ມໄວ້ບໍລິການ. ຂັ້ນຕອນການຈອງລ່ວງໜ້າ. ພະຍາຍາມຮັບໂທລະສັບທັນທີ ແລະ ບໍ່ຄວນໃຫ້ໂທລະສັບດັງເກີນສາມຄັ້ງ. ໃຊ້ຄຳເວົ້າທັກທາຍລູກຄ້າດ້ວຍຄວາມສຸພາບ, ລວມເຖິງການແນະນຳຊື່ຕົວເອງ, ແຈ້ງຊື່ຂອງຮ້ານ ແລະ ຖາມລູກຄ້າວ່າ ມີຫຍັງໃຫ້ຂ້າພະເຈົ້າຊ່ວຍບໍ່? ບັນທຶກການຈອງລົງໄປໃນປຶ້ມຈອງໂດຍໃຊ້ປາກກາ ແລະ ຈົດບັນທຶກຢ່າງຈະແຈ້ງ. ບັນທຶກນາມສະກຸນ ແລະ ຊື່ຂອງລູກຄ້າ, ວັນທີ ແລະ ເວລາຂອງການຈອງ 15 ນາທີ. ຮັບປະກັນວ່າທ່ານໄດ້ຖາມເບີໂທລະສັບ ແລະ ເລກທີ່ຫ້ອງ. ຄວາມຕ້ອງການການພິເສດຂອງລູກຄ້າ. ທົບທວນຄືນຂໍ້ມູນຈອງໃຫ້ແກ່ລູກຄ້າ ແລະ ກ່າວຂອບໃຈລູກຄ້າ. ການກະກຽມວຽກງານຂອງພະນັກງານບໍລິການທີ່ເຮັດວຽກກາງວັນ. ກວດສອບຄວາມພ້ອມຂອງສະຖານທີ່ປະຈຳການ, ຜ້າປູໂຕະໃຫ້ຖືກປູຢ່າງສະເໝີກັນ, ເຄື່ອງອຸປະກອນທີ່ຢູ່ເທິງໂຕະ ແລະ ຕັ່ງສະອາດບໍ່? ບັນດາຈານ ແລະ ຈອກແກ້ວຕ່າງໆກໍມີຄາບເປື້ອນ ຫຼື ຄວນຈະເຊັດ. ກະປຸກເກືອ, ພິກໄທ, ນ້ຳຕານ ແລະ ເຄື່ອງປຸງອາຫານປະຈຳໂຕະຊະນິດອື່ນໆສະອາດ ແລະ ມີປະລິມານພຽງພໍຫຼືບໍ່? ກວດເບິ່ງຈຳນວນຂອງເຄື່ອງໃຊ້ເທິງໂຕະອາຫານ, ເຄື່ອງໃຊ້ດິນເຜົາ, ຈອກກາເຟ, ຈານ ແລະ ອື່ນໆ, ບ່ວງ, ສ້ອມ, ມີດ ແລະ ອື່ນໆ, ເຄື່ອງແກ້ວ, ຈອກນ້ຳ, ຈອກວາຍແດງ, ຈອກວາຍຂາວ ແລະ ອື່ນໆ, ໂຖໃສ່ນ້ຳເຢືອກ. ກະກຽມ ແລະ ເຕີມຕູ້ເກັບອາຫານດັ່ງຕໍ່ໄປນີ້: ກາເຟ, ຊາຮ້ອນ, ຊາເຢັນ, ນົມ, ນ້ຳໝາກໄມ້, ເຄື່ອງປຸງທີ່ໃຊ້ເທິງໂຕະອາຫານ. ການກະກຽມໂຕະອາຫານກໍສຳຄັນສຳລັບຮ້ານອາຫານ. ຕ້ອງມີພື້ນທີ່ທີ່ສະດວກພຽງພໍສຳລັບລູກຄ້າ ແລະ ພະນັກງານ. ຮັບປະກັນຄວາມເໝາະສົມລະຫວ່າງແຕ່ລະໂຕະ ເພື່ອຄວາມເປັນສ່ວນຕົວ. ຕົວຢ່າງລາຍການທີ່ຈະຕ້ອງກວດສອບເຄື່ອງມີດສ້ອມ. ເຄື່ອງໃຊ້ມີດສ້ອມທີ່ນຳໃຊ້ໃນຮ້ານອາຫານຕ່າງໆ ສາມາດຜະລິດມາຈາກເງິນ ແລະ ສະແຕນເລດ ແລະ ມີຄຸນນະພາບທີ່ດີ. ຈັບໃຊ້ມີດສ້ອມຢ່າງລະມັດລະວັງ, ບໍ່ຄວນໃຊ້ມີດສ້ອມຈາກເຄື່ອງຈັກລ້າງ ຫຼື ຢອງກັນຂຶ້ນ. ການກະທຳດັ່ງກ່າວຈະເຮັດໃຫ້ມີຮອຍຂູດຂີດ, ດັ່ງນັ້ນ ຄວນໃຊ້ດ້ວຍຄວາມລະມັດລະວັງ. ເຄື່ອງໃຊ້ມີດສ້ອມໃດກໍຕາມທີ່ຕົກລົງພື້ນ ຈະຕ້ອງໄດ້ສົ່ງໄປລ້າງຄືນໃໝ່, ຮັບປະກັນຄວາມສະອາດ ແລະ ຕ້ອງໄດ້ຮັບການຂັດເງົາ ໂດຍການໃຊ້ຜ້າແພ ຫຼື ຜ້າຂັດເງົາ ຕາມໜຶ່ງໃນສອງວິທີການຕໍ່ໄປນີ້ ໂດຍທັນທີຫຼັງຈາກການລ້າງ ຫຼື ການຈຸ່ມເຄື່ອງໃຊ້ດັ່ງກ່າວລົງໃນນ້ຳຮ້ອນທີ່ປະສົມນ້ຳສາຍຊູເລັກນ້ອຍ ແລະ ໃສ່ພຽງໝາກນາວ. ເຄື່ອງແກ້ວ. ມີເຄື່ອງແກ້ວຫຼາຍປະເພດທີ່ໃຊ້ເພື່ອບໍລິການເຄື່ອງດື່ມ. ຮ້ານອາຫານສ່ວນຫຼາຍໃຊ້ເຄື່ອງແກ້ວທີ່ໃສ ແທນທີ່ຈະໃຊ້ປະເພດທີ່ມີສີ, ເນື່ອງຈາກວ່າແກ້ວໃສສາມາດເຫັນສີຂອງເຄື່ອງດື່ມໄດ້. ຫຼັກການໃນການເຊັດເຄື່ອງແກ້ວ. ການເຊັດເຄື່ອງແກ້ວໂດຍທັນທີຫຼັງຈາກການລ້າງ ແລະ ໂດຍການ ໜຶ້ງດ້ວຍຄວາມຮ້ອນກ່ອນທີ່ຈະຂັດເງົາດ້ວຍຜ້າຝ້າຍ. ເຄື່ອງປັ້ນດິນເຜົາ. ເຊັ່ນດຽວກັນກັບມີດສ້ອມ ແລະ ເຄື່ອງແກ້ວ, ຮ້ານອາຫານເລືອກໃຊ້ເຄື່ອງປັ້ນດິນເຜົາຫຼາຍປະເພດ, ເຊິ່ງມີຄວາມແຕກຕ່າງກັນໃນເລື່ອງຂອງຄຸນນະພາບ ແລະ ລາຄາ. ເຄື່ອງປັ້ນດິນເຜົາຈຳເປັນທີ່ຈະໃຊ້ຮັບການກວດສອບວ່າບໍ່ມີຮອຍເປື້ອນ, ຮອຍປິ່ນ, ແຕກແຫງ ຫຼື ຮອຍອື່ນໆ. ເຄື່ອງປັ້ນດິນເຜົາທີ່ມີຮອຍບິ່ນ ຫຼື ຮອຍແຕກແຫນງນັ້ນຈະຖືກເກັບອອກໄປ. ການຈັດໂຕະອາຫານ. ການຈັດປະເພດນີ້ແມ່ນຈັດສຳລັບລາຍການອາຫານຕາມສັ່ງ, ຊຶ່ງຈະບໍລິການເປັນຈານໆ, ມີດ ແລະ ສ້ອມ, ຈອກວາຍ, ຜ້າເຊັດມື, ເຄື່ອງປະຈຳໂຕະອາຫານ ເຊັ່ນ ແກ້ວຊອດໝາກເລັ່ນ, ປ້າຍເລກທີ່ໂຕະ ແລະ ເຕົ້າດອກໄມ້, ຈານຮອງເຂົ້າຈີ່ ແລະ ມີດເຂົ້າຈີ່, ຈອກອື່ນໆ. ວິທີການຈັດໂຕະແບບພື້ນຖານນີ້ຍັງສາມາດໃຊ້ໄດ້ສຳລັບລາຍການອາຫານເຊົ້າ, ພຽງແຕ່ປ່ຽນຈອກກາເຟ, ຈານຮອງ ແລະ ບ່ວງຊາແທນຈອກວາຍ. ໃຊ້ຕັ່ງເປັນສູນກາງໃນການຈັດໂຕະ, ວາງຈານອາຫານ ຫຼື ຜ້າເຊັດມືໄວ້, ວາງມີດໄວ້ດ້ານຂວາປະມານ 1 ຊັງຕີແມັດຈາກຂອບໂຕະ. ໃຊ້ຕັ່ງເປັນສູນກາງໃນການຈັດໂຕະ, ວາງຈານອາຫານ ຫຼື ຜ້າເຊັດມືໄວ້, ວາງມີດໄວ້ດ້ານຂວາປະມານ 1 ຊັງຕີແມັດຈາກຂອບໂຕະ. ວາງຈານຮອງເຂົ້າຈີ່ໄວ້ດ້ານຊ້າຍຂອງສ້ອມ, ວາງມີດເຂົ້າຈີ່ໄວ້ດ້ານຂວາຂອງຈານຮອງເຂົ້າຈີ່, ໃຫ້ຄົມມີດປິ່ນໄປດ້ານຊ້າຍ. ວາງຈອກໄວ້ດ້ານເທິງມີດສຳລັບອາຫານຈານຫຼັກ. ການຈັດໂຕະອາຫານຕາມສັ່ງ. ການຈັດໂຕະອາຫານປະເພດນີ້ແມ່ນສຳລັບລາຍການອາຫານທີ່ມີທາງເລືອກເລັກນ້ອຍຕາມຊຸດອາຫານ. ເຄື່ອງປະຈຳໂຕະອາຫານ. ໃນຫຼາຍກໍລະນີ, ກະປຸກເກືອ ແລະ ພິກໄທ ແມ່ນຈະຖືກວາງໄວ້ຢູ່ເທິງໂຕະ, ເຊິ່ງຈະຕ້ອງເຂົ້າຊຸດກັບເຄື່ອງປັ້ນດິນເຜົາ ແລະ ລູກຄ້າສາມາດຢື້ຈັບເອົາໄດ້ໂດຍງ່າຍ. ການຕົກແຕ່ງໂຕະອາຫານອາດລວມເຖິງການນຳໃຊ້ດອກໄມ້, ເຕົ້າດອກໄມ້, ທຽນ ແລະ ປ້າຍເລກທີ່ໂຕະອາຫານ. ການຮັບລາຍການອາຫານແບບທຳມະດາ ແລະ ຂັ້ນຕອນການປະຕິບັດພື້ນຖານ, ການທັກທາຍ ແລະ ການເຂົ້າຫາລູກຄ້າ. ການທັກທາຍລູກຄ້າເປັນສິ່ງສຳຄັນ ຍ້ອນວ່າຈະເປັນຄວາມປະທັບໃຈຄັ້ງທຳອິດທີ່ຍາວນານ ຫຼື ເປັນຄວາມຮູ້ສຶກທຳອິດທີ່ສາມາດກຳນົດສາຍສຳພັນ ຫຼື ຄວາມຜູກພັນທີ່ຈະພັດທະນາຂຶ້ນລະຫວ່າງລູກຄ້າ ແລະ ພະນັກງານບໍລິຫານ ແລະ ຄວາມຮູ້ສຶກທີ່ອົບອຸ່ນຂອງລູກຄ້າ. ທັກທາຍລູກຄ້າທີ່ມາຮອດພາຍໃນເວລາປະມານ 1 ນາທີ ດ້ວຍການທັກທາຍທີ່ເປັນກັນເອງ. ຖ້າຫາກວ່າທ່ານຍັງຄາວຽກຢູ່, ພະຍາຍາມເຮັດໃຫ້ລູກຄ້າຊາບວ່າທ່ານຮັບຮູ້ວ່າລູກຄ້າມາຮອດແລ້ວ. ຫຼັງຈາກນັ້ນແລ້ວ, ພະນັກງານບໍລິການຈະຕ້ອງຟ້າວເຂົ້າໄປຫາລູກຄ້າໄວທີ່ສຸດເທົ່າທີ່ຈະເຮັດໄດ້. ສະເໜີເຄື່ອງດື່ມ. ຖ້າຫາກວ່າພະນັກງານຍັງຫຍຸ້ງກັບການຈັດໂຕະໃໝ່ຢູ່, ທ່ານຄວນໄປທັກທາຍກັບລູກຄ້າເຊັ່ນດຽວກັບເປັນລູກຄ້າຈາກໂຕະທີ່ທ່ານຮັບຜິດຊອບ. ທ່ານຄວນໄປຮັບລາຍການເຄື່ອງດື່ມຈາກໂຕະດັ່ງກ່າວ, ແນະນຳອາຫານເບົາໃຫ້ແກ່ລູກຄ້າ ຫຼື ເອົາລາຍການອາຫານໃຫ້ແກ່ລູກຄ້າ. ເພີ່ມມູນຄ່າການຂາຍ. ພະຍາຍາມເຮັດໃຫ້ລູກຄ້າສັ່ງລາຍການອາຫານທີ່ແພງຂຶ້ນ. ການຮັບລາຍການອາຫານ ຖ້າເປັນໄປໄດ້. ການຮັບລາຍການອາຫານ ຈະເປັນການສະແດງອອກເຖິງຄວາມສຸພາບທີ່ຈະຮັບລາຍການອາຫານຈາກທ່ານສຸພາບສະຕີກ່ອນ. ທຸກໆຄັ້ງຈະຕ້ອງໄດ້ທວນຄືນລາຍການອາຫານລູກຄ້າສັ່ງ, ຢືນໃນໄລຍະຫ່າງທີ່ໃກ້ພໍ ເພື່ອທີ່ຈະສາມາດໄດ້ຍິນ ແລະ ຕອບຄຳຖາມຂອງລູກຄ້າໄດ້. ຖາມຄືນເບິ່ງວ່າລູກຄ້າຈະຕ້ອງການໃຫ້ບໍລິການເຄື່ອງດື່ມແນວໃດ. ນຳສະເໜີລາຍການອາຫານພິເສດປະຈຳວັນ ຫຼື ລາຍການອາຫານແນະນຳ ກ່ອນທີ່ຈະຮັບລາຍການອາຫານຈາກລູກຄ້າ. ຖາມລູກຄ້າພຽງແຕ່ສະເພາະລູກຄ້າທີ່ສັ່ງສະຫຼັດ ຫຼື ຊຸບ. ຖາມເບິ່ງວ່າລູກຄ້າຕ້ອງການໃຫ້ຊີ້ນສຸກໃນລະດັບໃດ. ການຂຽນລາຍການສັ່ງອາຫານ. ເມື່ອຂຽນລາຍການອາຫານ, ພະນັກງານຕ້ອງປະຕິບັດດັ່ງຕໍ່ໄປນີ້. ການຮັບລາຍການເຄື່ອງດື່ມອາດຂຽນລົງໃນລາຍການອາຫານ. ຫຼື ຂຽນລົງໃນໃບສັ່ງຕ່າງຫາກ, ທັງນີ້ກໍຂຶ້ນກັບລະບຽບທາງຮ້ານອາຫານ. ການຮັບລາຍການເຄື່ອງດື່ມຮອບທຳອິດຕ້ອງຂຽນລະອຽດ, ເມື່ອລູກຄ້າສັ່ງເພີ່ມກໍຂຽນເປັນຈຳນວນເພີ່ມໄດ້. ປະເພດຂອງອາຫານຈະຖືກລວມເຂົ້າເປັນກຸ່ມດຽວກັນໃນໃບຮັບອາຫານ ເຊັ່ນ ອາຫານເບົາປະເພດອຸ່ນ, ຊຸບ, ອາຫານຈານຫຼັກທີ່ຮ້ອນ, ອາຫານຈານຫຼັກທີ່ເຢັນ ແລະ ຂອງຫວານ. ໃຊ້ສັນຍະລັກຫຍໍ້ທີ່ພໍ່ຄົວ ຫຼື ຜູ້ແຕ່ງກິນສາມາດເຂົ້າໃຈໄດ້. ຂຽນລົງໃນໃບຮັບລາຍການອາຫານວ່າລູກຄ້າຕ້ອງການໃຫ້ຊີ້ນສຸກໃນລະດັບໃດ, ຂຽນໃຫ້ຈະແຈ້ງ. ພື້ນຖານການບໍລິການໂຕະອາຫານ. ຄຳແນະນຳໃນການບໍລິການອາຫານຕາມລຳດັບຕໍ່ໄປນີ້: ອາຫານກິນຫຼິ້ນ, ຊຸບ, ສະຫຼັດ, ອາຫານຈານຫຼັກ ແລະ ອາຫານຫວານ. ຮັບປະກັນວ່າອາຫານຍັງຮ້ອນເມື່ອບໍລິການໃຫ້ລູກຄ້າ ແລະ ອາຫານເຢັນກໍມີຄວາມເຢັນ. ທຸກໆຄັ້ງຕ້ອງບໍລິການລູກຄ້າດ້ວຍຄວາມພໍດີ. ບໍລິການອາຫານດ້ວຍເຄື່ອງປຸງທີ່ເໝາະສົມ, ວາງອາຫານ ແລະ ເຄື່ອງດື່ມຄ່ອຍໆ ແລະ ດ້ວຍຄວາມສຸພາບ. ກັບໄປທີ່ໂຕະຫຼັງຈາກລູກຄ້າທຸກໆທ່ານໄດ້ລອງຊິມອາຫານທີ່ຕົນເອງສັ່ງເພື່ອຮັບປະກັນຄຸນນະພາບ. ຫ້າມບໍ່ໃຫ້ຢື້ ຫຼື ກ່າຍໜ້າແຂກ ເພື່ອທີ່ຈະບໍລິການລູກຄ້າທ່ານອື່ນ. ຖືຈານໂດຍໃຊ້ນິ້ວມືຊີ້ດິ້ວຢູ່ກ້ອງຈານ ແລະ ວາງອາຫານຈານຫຼັກໄວ້ຕໍ່ໜ້າລູກຄ້າ. ເມື່ອນຳໃຊ້ພະຖາດ, ໃຫ້ວາງລາຍການທີ່ໜັກໄວ້ກາງຖາດເພື່ອຮັບປະກັນຄວາມດຸ່ນດ່ຽງ. ວາງຈອກແກ້ວ ຫຼື ຈອກກາເຟໄວ້ເທິງໂຕະ. ເມື່ອຕ້ອງເທເຄື່ອງດື່ມ, ຫ້າມບໍ່ໃຫ້ຍົກຈອກແກ້ວ. ບໍລິການນ້ຳເຢັນຕາມຄຳຮຽກຮ້ອງຕ້ອງການຂອງລູກຄ້າ ແລະ ເຕີມນ້ຳເຢັນຢ່າງສະໝ່ຳສະເໝີ, ຊາເຢັນ ແລະ ກາເຟ ໂດຍການໃຊ້ຝ່າມືເຊັດ, ຜ້າກັນນ້ຳຍ້ອຍ. ຮັກສາຄວາມເປັນລະບຽບຂອງໂຕະອາຫານຕະຫຼອດເວລາ, ໃຊ້ແປງປັດເສດຜົງ ຫຼື ຜ້າແຜ່ປັດເສດຜົງອາຫານຈາກເທິງໂຕະໃສ່ຈານ. ແບບແຜນອາຫານ ແລະ ເຄື່ອງດື່ມ. ລາຍການອາຫານສາມເຍື່ອງ. ລາຍການດ້ານທີ່ຕ້ອງບໍລິການ, ທັກທາຍລູກຄ້າ, ວາງຜ້າເຊັດມືໄວ້ເທິງຕັກລູກຄ້າຄົວ, ສະເໜີເຄື່ອງດື່ມ, ສະເໜີລາຍການວາຍຄົວ, ເຢັນນ້ຳຄົວ, ບໍລິການເຂົ້າຈີ່ຊ້າຍ, ບໍລິການນ້ຳຄົວ, ສະເໜີລາຍການອາຫານ, ອະທິບາຍລາຍການພິເສດຄົວ, ຮັບລາຍການອາຫານຄົວ. ຈັດແປງມີດສ້ອມຄົວຊ້າຍ, ຮັບລາຍການວາຍຄົວ, ສະເໜີວາຍ ແລະ ບໍລິການວາຍຄົວ, ບໍລິການອາຫານກິນຫຼິ້ນຄົວ, ເກັບຈານອາຫານກິນຫຼິ້ນຄົວ, ບໍລິການອາຫານຫຼັກຄົວ, ເກັບຈານອາຫານຫຼັກລວມເຖິງຈານວາງມີດ, ຈານຄົວ. ເນີຍ, ກະປຸກເກືອ ແລະ ພິກໄທ, ປັດເສດຝຸ່ນອາຫານເທິງໂຕະ, ນຳສະເໜີລາຍການອາຫານຂອງຫວານຄົວ, ຮັບລາຍການຂອງຫວານ, ກາເຟ, ຊາຄົວ, ຈັດວາງມີດສ້ອມສຳລັບຂອງຫວານຄົວຊ້າຍ, ບໍລິການຂອງຫວານຄົວ, ເກັບມ້ຽນຈານຂອງຫວານຄົວ, ວາງນ້ຳຕານ, ນົມ ແລະ ຊັອກໂກແລັດເທິງໂຕະ, ບໍລິການກາເຟ, ຊາຄົວ. ການຕົບແຕ່ງໂຕະອາຫານ. ເພື່ອຮັກສາສະພາບພື້ນທີ່ຂອງຫ້ອງອາຫານໄວ້, ພະນັກງານບໍລິການຈະຕ້ອງ ເມື່ອເວລາທີ່ຕ້ອງລູກຄ້າກິນອາຫານເປັນທີ່ເສັດສິ້ນແລ້ວ, ໃຫ້ເອົາຈານເປົ່າອອກໂດຍໄວທັນທີ, ບໍ່ໃຫ້ມີສຽງດັງ ແລະ ໂດຍທີ່ບໍ່ທັນສັງເກດໄດ້. ການຕົບແຕ່ງໂຕະອາຫານສຳລັບບໍລິການອາຫານ, ກວດສອບຄວາມຮຽບຮ້ອຍຢ່າງໄວວາ ແລະ ເອົາຈານຂ້າງທີ່ໃຊ້ແລ້ວອອກ. ການບໍລິການລູກຄ້າໃນເວລາທີ່ລູກຄ້າບໍ່ຕ້ອງການຈະເຮັດໃຫ້ເປັນການລົບກວນລູກຄ້າ. ໃຫ້ບໍລິການທີ່ດີເລີດແບບມືອາຊີບ ເຊັ່ນ ເອົາຜ້າເຊັດມືຜືນໃໝ່ ຫຼື ເຄື່ອງມີດສ້ອມໃໝ່ໃຫ້ແກ່ລູກຄ້າໃນເວລາທີ່ລູກຄ້າເຮັດຕົກ. ມ້ຽນໂຕະອາຫານຫຼັງຈາກທີ່ລູກຄ້າຮັບປະທານອາຫານໝົດແລ້ວ. ວິທີການມ້ຽນ. ການມ້ຽນໂຕະອາຫານໃຫ້ຖືກຕ້ອງເປັນສິ່ງທີ່ສຳຄັນຂອງການບໍລິການໂຕະອາຫານ. ໃຊ້ພະຖາດໃຫຍ່ເພື່ອເກັບມ້ຽນອາຫານ ແລະ ເຄື່ອງດື່ມ. ມ້ຽນໂຕະອາຫານຫຼັງຈາກທີ່ລູກຄ້າຮັບປະທານອາຫານໝົດແລ້ວ. ໃຫ້ມ້ຽນຈານຈາກທາງເບື້ອງຂວາຢູ່ສະເໝີ. ບໍລິການລູກຄ້າເທິງໂຕະອາຫານໄປຕາມເຂັມໂມງຢູ່ສະເໝີ. ຍົກເອົາຈານໄປມ້ຽນຕາມຂະໜາດຂອງຈານ, ຈາກໃຫຍ່ຫານ້ອຍ. ຂູດສິ່ງເສດເຫຼືອທັງໝົດໄວ້ໃນຈານດຽວ. ຈັບຈານຍ້າຍອອກຫ່າງຈາກລູກຄ້າ. ມ້ຽນພາຊະນະທີ່ພຽງເພື່ອໃຫ້ມີດສາມາດສອດເຂົ້າໃນສ້ອມ. ຍົກເອົາເຄື່ອງຂອງທີ່ຕ້ອງມ້ຽນອອກຈາກເຂດຫ້ອງອາຫານ ຫຼື ບ່ອນບໍລິການ. ວາງຜ້າປູໂຕະທີ່ເປື້ອນໃນກະຕ່າສຳລັບໄວ້ຜ້າປູໂຕະ. ຮູບຂ້າງລຸ່ມນີ້ສະແດງເຖິງວິທີການມ້ຽນທີ່ຖືກຕ້ອງ. ການກຳກັດການຊຳລະເງິນ. ໃນຕອນທ້າຍຂອງການຮັບປະທານອາຫານ, ພະນັກງານບໍລິການຈະຕ້ອງສະເໜີຖາມລູກຄ້າຕ້ອງການດື່ມນ້ຳກາເຟ, ຊາ ແລະ ຂອງຫວານ ຫຼັງຈາກອາຫານຈານຫຼັກໄດ້ຖືກຈັດມ້ຽນເປັນລະບຽບຮຽບຮ້ອຍແລ້ວ. ການຕົບແຕ່ງໂຕະອາຫານຄັ້ງສຸດທ້າຍຈະເກີດຂຶ້ນໃນເວລານີ້. ຄວນຮັກສາພຽງແຕ່ພຽງບ່ວງ ແລະ ຈອກຂອງລູກຄ້າໄວ້ເທິງໂຕະ. ຕ້ອງຮັບປະກັນວ່າໃບເກັບເງິນຂອງລູກຄ້ານັ້ນມີຄວາມຖືກຕ້ອງ, ມີຄວາມລະອຽດ, ສົມບູນ ແລະ ພ້ອມທີ່ຈະສະເໜີໃນເວລາທີ່ເໝາະສົມ. ພະຍາຍາມຝຶກແອບ ແລະ ປະຕິບັດໃຫ້ໄດ້ສຳລັບການອອກໃບເກັບເງິນ ແລະ ການເກັບເອົາໃບເກັບເງິນໃຫ້ໄດ້ຕາມເວລາ. ສະເໜີໃບເກັບເງິນໃຫ້ລູກຄ້າຕາມຂັ້ນຕອນຂອງຮ້ານອາຫານ ແລະ ສົ່ງຄືນໃຫ້ລູກຄ້າ. ເວລາລູກຄ້າຈ່າຍ, ເຈົ້າຈະກັບຄືນມາພ້ອມດ້ວຍເງິນທອນ. ຫ້າມບໍ່ໃຫ້ຖາມລູກຄ້າວ່າຈະເອົາເງິນທອນມາສົ່ງຄືນບໍ່. ເອົາບິນເງິນລຽງຕາມລຳດັບ, ໃບທຳອິດຫາໃບສຸດທ້າຍ ໄວ້ເທິງພະຖາດທອນເງິນ ໃນຂະນະທີ່ຕ້ອງສົ່ງເງິນທອນຄືນ. ຂອບໃຈລູກຄ້າຢ່າງຈິງໃຈ ແລະ ເຊີນລູກຄ້າໃຫ້ກັບມາໃຊ້ບໍລິການອີກ. ຮັບປະກັນວ່າໂຕະອາຫານທຸກໆໂຕະທີ່ລູກຄ້າຍ້າຍອອກໄປແລ້ວ ແມ່ນໄດ້ຖືກຈັດວາງໄວ້ຄືນໃໝ່ຢ່າງເໝາະສົມ ແລະ ຖືກຕ້ອງ ເພື່ອສາມາດໃຫ້ບໍລິການແກ່ລູກຄ້າລາຍຕໍ່ໄປ. ການປິດການບໍລິການພື້ນທີ່ທີ່ໃຫ້ບໍລິການອາຫານ. ການປິດການບໍລິການພື້ນທີ່ທີ່ໃຫ້ບໍລິການອາຫານເປັນສິ່ງສຳຄັນ ເພື່ອການກະກຽມການເປີດໃຫ້ບໍລິການສຳລັບຄາບອາຫານຄັ້ງຕໍ່ໄປ. ຕາມປົກກະຕິແລ້ວຈະຕ້ອງທຳຄວາມສະອາດອຸປະກອນ ແລະ ຫ້ອງອາຫານ, ຈັດໂຕະອາຫານ ແລະ ກະກຽມເຄື່ອງປຸງທີ່ໃຊ້ເທິງໂຕະອາຫານ. ທຸກໆໜ້າວຽກຂອງການກະກຽມປິດອາຫານຈະຕ້ອງສຳເລັດເປັນທີ່ພໍໃຈຂອງຜູ້ຈັດການກ່ອນທີ່ພະນັກງານບໍລິການຈະອອກໄປຈາກຫ້ອງອາຫານ. ຍົກເອົາຈານທີ່ເປື້ອນ ແລະ ຈານທີ່ໃຊ້ແລ້ວ ແລະ ຜ້າປູອອກຈາກໂຕະອາຫານ. ຈັດໂຕະອາຫານໃໝ່ສຳລັບອາຫານຄາບຕໍ່ໄປ. ທຳຄວາມສະອາດ ແລະ ກວດເບິ່ງຈຳນວນຂອງເຄື່ອງໃຊ້ເທິງໂຕະອາຫານ. ທຳຄວາມສະອາດ ແລະ ເຕີມເຄື່ອງປຸງທີ່ໃຊ້ເທິງໂຕະອາຫານ. ທຳຄວາມສະອາດຫ້ອງຄົວ ແລະ ເຄົາເຕີ.